ອັນນີ້ກໍຈະເປັນລົດຕູ້ເນາະ ເປັນຕູ້ຄອມມູເຕີທີ່ວ່າຊື້ມາໃໝ່ໆ. ຍັງໃໝ່ໆຢູ່ເລີຍ ກຽມຕົກແຕ່ງທີ່ຈະເອົາອອກພາກສະໜາມເລີຍ.